ເບິ່ງອີກໜຶ່ງເຫດການທີ່ພົວພັນກັບຢາເສບຕິດ. ເຈົ້າໜ້າທີ່ກອງບັນຊາການ ປກສ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັບຕົວຜູ້ທີ່ລັກລອບຄ້າຂາຍຢາເສບຕິດ ພ້ອມທັງຂອງກາງຢາບ້າຈຳນວນ 1,707 ເມັດ. ປັດຈຸບັນບັນຫາຢາເສບຕິດເປັນບັນຫາໜຶ່ງທີ່ຍັງຄຸມເຄືອຢູ່ໃນສັງຄົມ, ເປັນສາເຫດພາໃຫ້ສັງຄົມບໍ່ມີຄວາມສະຫງົບ ແລະ ບໍ່ມີຄວາມເປັນລະບຽບຮຽບຮ້ອຍ. ໃນນັ້ນສ່ວນໃຫຍ່ແມ່ນເປັນໄວລຸ້ນທີ່ຢູ່ໃນໄວຢາກຮູ້, ຢາກເຫັນ, ຢາກລອງ ຫຼື ຖືກຊັກຊວນຈາກໝູ່ເພື່ອນທີ່ບໍ່ດີ ແລະ ນຳໄປສູ່ການເສບແບບຖາວອນ, ພ້ອມທັງເປັນຜູ້ຄ້າຂາຍ. ແຕ່ຍ້ອນຄວາມເອົາໃຈໃສ່ໃນການປະຕິບັດໜ້າທີ່ ດ້ວຍຄວາມຮັບຜິດຊອບສູງຂອງເຈົ້າໜ້າທີ່ກອງບັນຊາການ ປກສ ເມືອງນາຊາຍທອງ. ດັ່ງນັ້ນ, ໃນວັນທີ 27 ເມສາ 2017 ເຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ເມືອງນາຊາຍທອງ ສາມາດກັກຕົວຜູ້ລັກລອບຄ້າຂາຍຢາເສບຕິດໄດ້ໜຶ່ງຄົນ ຄື ທ້າວອອດ ອາຍຸ 46 ປີ ກຳມະກອນ ຢູ່ບ້ານນາຄາ ເມືອງນາຊາຍທອງ ນະຄອນຫຼວງວຽງຈັນ ພ້ອມຂອງກາງຢາບ້າຈຳນວນ 1,707 ເມັດ. ຜ່ານການສອບສວນຂອງເຈົ້າໜ້າທີ່, ຜູ້ກ່ຽວຮັບສາລະພາບວ່າ ຜ່ານມາເຄີຍຕ້ອງໂທດມາແລ້ວໜຶ່ງຄັ້ງໃນຄະດີຢາເສບຕິດ ແລະ ໄດ້ເລີ່ມເສບຄ້າຂາຍຢາເສບຕິດໃນເດືອນຕຸລາ 2016. ສ່ວນຢາບ້າທີ່ນຳມາຂາຍແມ່ນໄດ້ຝາກເງິນນຳພວກຮ່ວມຂະບວນການໄປຊື້ຢູ່ເຂດເມືອງໂພນໂຮງ ແຂວງວຽງຈັນ ຈຳນວນຫຼາຍຄັ້ງ, ໂດຍຊື້ຄັ້ງລະສອງຖົງ ເທົ່າກັບ 400 ເມັດ. ເມື່ອໄດ້ຢາບ້າມາແລ້ວ ກໍນຳມາຂາຍໃຫ້ພວກມົ້ວສຸມຢາເສບຕິດທົ່ວໄປຢູ່ຕາມບ້ານ. ສ່ວນເງິນທີ່ໄດ້ຈາກການຄ້າຂາຍຢາບ້າ ແມ່ນໄດ້ເອົາໄປໃຊ້ຈ່າຍຫຼິ້ນກິນຟຸມເຟືອຍຈົນໝົດ. ຄັ້ງສຸດທ້າຍ ວັນທີ 26 ເມສາ 2017 ຜູ້ກ່ຽວໄດ້ຊື້ຢາບ້າມາອີກ 2,000 ເມັດ ແລ້ວເອົາມາເສບ ແລະ ຂາຍໃຫ້ພວກທີ່ມົ້ວສຸມຢາເສບຕິດອີກ. ມາຮອດວັນທີ 27 ເມສາ 2017 ຈຶ່ງຖືກເຈົ້າໜ້າທີ່ເຂົ້າກັກຕົວ ພ້ອມຂອງກາງຢາບ້າຈຳນວນ 1,707 ເມັດ.